ໃນວັນທີ 6 ສິງຫາ 2026 ອົງການປົກຄອງເມືອງປາກງື່ມ ຮ່ວມກັບພະແນກການເງິນນະຄອນຫຼວງວຽງຈັນ ເປີດຊຸດຝຶກອົບຮົມການນຳໃຊ້ລະບົບຄຸ້ມຄອງວຽກງານການເງິນຕາແສງ ໃຫ້ແກ່ໜ່ວຍງານເສດຖະກິດການເງິນຈາກສາມຕາແສງເປົ້າໝາຍ ຄືຕາແສງສິນໄຊ, ຕາແສງນາຊອນ ແລະ ຕາແສງດົງກະລຶມ ເພື່ອຍົກລະດັບການຄຸ້ມຄອງງົບປະມານຂັ້ນຮາກຖານໃຫ້ມີຄວາມວ່ອງໄວ, ກວດສອບໄດ້ ແລະ ໂປ່ງໃສ. ກອງປະຊຸມດັ່ງກ່າວຈັດຂຶ້ນທີ່ສຳນັກງານປົກຄອງເມືອງປາກງື່ມ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສຸລິເດດ ສຸວັນນະຈູມຄຳ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ ແລະ ທ່ານ ກອງມີ ສີສະໝຸດ ປະທານຄະນະກຳມະການປົກຄອງເມືອງປາກງື່ມ ພ້ອມດ້ວຍພະນັກງານການເງິນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນການຝຶກອົບຮົມໃນຄັ້ງນີ້ ແມ່ນສ້າງຄວາມຊຳນານດ້ານດິຈິຕອນ, ສຸມໃສ່ຍົກລະດັບທັກສະໃຫ້ພະນັກງານຂັ້ນຮາກຖານ ສາມາດນຳໃຊ້ລະບົບເອເລັກໂຕນິກ ໃນການບັນທຶກຂໍ້ມູນ, ສ້າງແຜນງົບປະມານ ແລະ ຈົດຮັບຈົດຈ່າຍໄດ້ຢ່າງຮັດກຸມ ແລະ ມີປະສິດທິພາບ, ສາມາດປະຕິບັດໄດ້ຕາມນິຕິກຳຢ່າງເຂັ້ມງວດ. ຊຶ່ງການຝຶກອົບຮົມຄັ້ງນີ້ ແມ່ນການຜັນຂະຫຍາຍຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 1291/ຈນວ ລົງວັນທີ 9 ທັນວາ 2025 ວ່າດ້ວຍການຮັບຮອງເອົາລະບຽບການຄຸ້ມຄອງການເງິນຕາແສງ ເພື່ອຫັນການບໍລິຫານສູ່ຄວາມທັນສະໄໝ ແລະ ສ້າງຕາແສງໃຫ້ກາຍເປັນຕາແສງພັດທະນາ. ຈາກນັ້ນ, ຜູ້ເຂົ້າຮ່ວມໄດ້ລົງມືຝຶກປະຕິບັດໃນລະບົບຕົວຈິງທຸກຂັ້ນຕອນ ເຊັ່ນ ການອອກໃບຢັ້ງຢືນຮັບເງິນ, ການສ້າງແຜນງົບປະມານ ແລະ ການສ້າງບົດສະຫຼຸບລາຍງານການເງິນ. ການຫັນວຽກງານການເງິນຕາແສງເປັນດິຈິຕອນໃນຄັ້ງນີ້ ຖືເປັນບາດກ້າວສຳຄັນໃນການເພີ່ມປະສິດທິພາບການຈັດເກັບລາຍຮັບ ແລະ ການຄຸ້ມຄອງລາຍຈ່າຍຢູ່ຂັ້ນທ້ອງຖິ່ນໃຫ້ຄົບຖ້ວນ, ຫຼຸດຜ່ອນຂັ້ນຕອນທີ່ຊັກຊ້າ ແລະ ສາມາດກວດສອບໄດ້ ເພື່ອນຳເອົາງົບປະມານໄປໝູນໃຊ້ເຂົ້າໃນການສ້າງສາພັດທະນາປະເທດຊາດຢ່າງຍືນຍົງ.